ສະບາຍດີເນາະ, ມື້ນີ້ກໍມາເປີດກຸເນາະ, ກຸມີດທີ່ຂ້າພະເຈົ້າສະສົມໄວ້ ແລ້ວກໍມີດໃຊ້ງານຂອງຂ້າພະເຈົ້າເລີຍໂຕນີ້ເນາະ, ບໍ່ແມ່ນມີດທີ່ວ່າເອົາມາໄວ້ເພື່ອຈຳໜ່າຍ ຫຼື ຂາຍແຕ່ຢ່າງໃດເນາະ. ອາດຈະມາເລີ່ມແລກໆເນາະ ທີ່ວ່າໃຊ້ເນາະ ໂຕນີ້ເນາະ ກໍຖືວ່າຟັນດີໂຕນີ້ເນາະ, ຊື້ປະມານ 4-5 ປີຫຼັງ ຫຼືວ່າໜ້າຈະເກີນເນາະ ເກີນ ແຕ່ 4-5 ປີນີ້ບໍ່ຮູ້ລະ ບໍ່ຈື່ເນາະ. ອັນນີ້ ແຕ່ວ່າມັນເປັນມີດທີ່ວ່າໃບຢາກອ່ອນເນາະ ແຕ່ວ່າລັບນີ້ຄົມດີເນາະ, ແຕ່ວ່າໝົດຄົມໄວໂຕນີ້ເນາະ. ຟັນໄມ້ຟັນຫຍັງນີ້ຖືວ່າໃຊ້ງານດີເນາະ. ແຕ່ກີ້ເປັນສອງພ້າເນາະ ໂຕນີ້ເນາະ ສອງພ້າແຕ່ມັນຂາດເນາະ, ຂ້າພະເຈົ້າກໍເລີຍວ່າດັດເປັນ PVC ນີ້ມາເຮັດເນາະ ແລ້ວກໍຕິດສະກອດລາຍເຄບລາເນາະ. ແຕ່ຕອນນີ້ກໍບໍ່ໄດ້ໃຊ້ງານແລ້ວ ຕອນນີ້ເນາະ ກໍສະສົມເນາະ. ກັບເຫຼັ້ມຕໍ່ມາເນາະ ເຫຼັ້ມຕໍ່ມາຈະເປັນມີດເໜັບໂຕນີ້ເນາະ. ອັນນີ້ຈະເປັນໄມ້ສາທອນເນາະ, ນີ້ກໍສັ່ງມາແຕ່ຟາກໄທເນາະ. ໂຕນີ້ເປັນມີດທີ່ວ່າໃສ່ເຫຼັກຕະໄບເນາະ, ຄວາມຄົມຄວາມຫຍັງນີ້ເນາະ ບໍ່ໃຫ້ຕິເລີຍໂຕນີ້ເນາະ, ຮັກສາຄົມໄດ້ດີ, ລຸ້ນກຣີດເຈ້ຍໄດ້ເນາະ. ແຕ່ວ່າຂໍ້ເສຍມັນກໍຄືເຂົ້າສະໜິມງ່າຍ ເຂົ້າໝ້ຽງງ່າຍໂຕນີ້ເນາະ. ອັນນີ້ກະອອກງານອອກຫຍັງທີ່ວ່າກະໄດ້ຢູ່ເນາະໂຕນີ້ເນາະ, ແຕ່ຟັນໄມ້ໜັກໄມ້ຫຍັງນີ້ ໄມ້ໜາໄມ້ໃຫຍ່ ບໍ່ຄ່ອຍແພ້ປານໃດເນາະ ເພາະວ່າມັນບາງເນາະໂຕນີ້ເນາະ, ປະມານ 4 ມິນນະ ສັ້ນເນາະ. ຖືວ່ານີ້ກະໃຊ້ງານດີໂຕນີ້ເນາະ, ດ້າມຝັກໄມ້ສາທອນເນາະໂຕນີ້ເນາະ. ອັນນີ້ກະບໍ່ຄ່ອຍໄດ້ເອົາອອກໃຊ້ງານແລ້ວເນາະ ໂຕນີ້ກະເລີຍເນາະ. ແລ້ວກະເຫຼັ້ມຕໍ່ມາເນາະ ມີດນ້ອຍລົງມາເນາະ ຈະເປັນໂຕນີ້ເນາະ ຂອງຊ່າງອາດໂຕນີ້ເນາະ. ໂຕນີ້ເປັນເຫຼັກ SUG 9 ເນາະ ຫຼືວ່າເປັນເຫຼັກແໜບນັ້ນແຫຼະ, ກະເຂົ້າສະໜິມໝ້ຽງຂຶ້ນງ່າຍໂຕນີ້ເນາະ. ຖືກນ້ຳຖືກຫຍັງເຊັດບໍ່ດີນີ້ ເອົາມາເຂົ້າໄວ້ໃນຝັກໂຕນີ້ ເອົາໃນຊອງໂຕນີ້ນີ້ກະຂຶ້ນໝ້ຽງແບບຊີ້ເນາະ. ນີ້ ອັນນີ້ເຮົາເຊັດແລ້ວຈັ່ງເອົາເຂົ້າໄດ້ນີ້ເນາະ, ເຊັດແຫ້ງຈັ່ງເອົາເຂົ້າ ມັນກໍຍັງເກີດສະໜິມກິນບາງໆແບບຊີ້ເນາະ. ກໍຖືວ່າເປັນອີກເຫຼັ້ມໜຶ່ງໂຕນີ້ເນາະ, ສັ້ນໜາໂຕນີ້ເນາະ, ຟັນໄມ້ເລັກນ້ອຍນີ້ກໍໄດ້ເນາະ, ສັ້ນໜາ 6 ມິນເນາະ, ມີດນ້ອຍແຕ່ວ່າສັ້ນໜາເນາະ. ຕໍ່ມາເນາະ ອັນນີ້ຍັງໃຊ້ງານຢູ່ເນາະ, ເອົາໄປປາຍ ຍັງອີກເຫຼັ້ມໜຶ່ງເນາະ ທີ່ເປັນເຫຼັ້ມແບບຄ້າຍຄືຊົງໂບວີເນາະ, ແຕ່ວ່າໂຕນັ້ນເອົາໄວ້ສວນເນາະ, ໂຕນັ້ນຄ່ອນຂ້າງອອກງານດຸ ເປັນເຫຼັກ S54 ໂຕນັ້ນເນາະ, ຖືວ່າເຂົ້າຂຶ້ນໝ້ຽງງ່າຍ ເຂົ້າສະໜິມງ່າຍໂຕນັ້ນກໍໄດ້ເນາະ, ໃຊ້ງານນີ້ໃຊ້ງານໜັກໆໄດ້ເລີຍໂຕນັ້ນ. ແລ້ວກະໂຕນີ້ເນາະ ຫຼັງຈາກໃຊ້ງານໂຕນັ້ນແລ້ວມາສັ່ງໂຕນີ້ເນາະ, ອັນນີ້ເປັນດ້າມໄມ້ພະຍຸງເນາະ, ດ້າມໄມ້ຂະຍຸງ. ເຫຼັກໂຕນີ້ເປັນເຫຼັກຊິບເປີໂຕນີ້ເນາະ, ຊິບເປີໂຕນີ້ບໍ່ຂຶ້ນສະໜິມ ແຕ່ວ່າເຂົາເຈົ້າວ່າຂຶ້ນກໍຂຶ້ນຊ້າເນາະໂຕນີ້ເນາະ, ແຕ່ວ່າເອົາມາໃຊ້ງານນີ້ກໍຍັງບໍ່ທັນຂຶ້ນເນາະ. ເຮົາໃຊ້ງານແລ້ວເຮົາກະຖືວ່າໃຊ້ງານໂຕຍັງບໍ່ທັນລັບຄົມເນາະ, ໃຊ້ງານສອງສາມເທື່ອລະ, ແຕ່ວ່າເຊັດອີ່ຫຍັງເອົາມາໃສ່ຊອງໄວ້ກະບໍ່ຂຶ້ນສະໜິມໂຕນີ້ເນາະ. ອັນນີ້ຍັງຄົມເປີດມາແຕ່ໂຮງງານເລີຍເນາະ, ມາແຕ່ຊ່າງຕີເລີຍເນາະ. ອັນນີ້ກໍໃຊ້ງານກວມລວມເນາະ, ງານໜັກງານເບົາໄດ້ສະບາຍເນາະ. ໂຕນີ້ຄົມເນາະ, ຮັກສາຄົມດີໂຕນີ້ນະ, ໃຊ້ງານສອງສາມເທື່ອລະ ກໍຍັງຄົມ ກໍຍັງບໍ່ທັນເສຍເນາະ. ໃບມີດປະມານ 19 ເຊັນນະ, ສະເພາະແຕ່ໃບນີ້ 19-20 ເຊັນເນາະ, ປະມານນັ້ນເນາະ. ສັ້ນໜາ 6 ມິນນີ້ກໍເນາະ. ອັນນີ້ມັນເໝາະມືເນາະ, ຟັນໄມ້ຟັນຫຍັງສ່ຳແຂນສ່ຳມັນນີ້ສະບາຍເນາະ. ອັນນີ້ເປັນເຫຼັກຊິບເປີສະຕີວເນາະ ໂຕນີ້ເນາະ, ບໍ່ຂຶ້ນສະໜິມຊ້າໂຕນີ້ເນາະ, ແຕ່ໜຽວແຂງໂຕນີ້ເນາະ. ກັບອີກເຫຼັ້ມໜຶ່ງເນາະ, ມີດເປັນມີດແລ່ເນາະ ໂຕນີ້ເນາະ. ອັນນີ້ສັ້ນໜາປະມານ 4-5 ມິນເນາະ ໂຕນີ້ເນາະ. ອັນນີ້ກໍໃຊ້ງານເນາະ, ຊອຍຊີ້ນຊອຍຈຸຫຼາຍເທື່ອແລ້ວເນາະ. ແບຣນດັງເລີຍເນາະ ຍັກສາໂຕນີ້. ອັນນີ້ເຫຼັກ N695 ເນາະ, ອັນນີ້ແມ່ນບໍ່ຂຶ້ນສະໜິມເລີຍເນາະ, ສູສີກັບ ຕນເລດ ແຕ່ໂຕນີ້ມັນຈະແຂງ ຮັກສາຄົມໄດ້ດີກວ່າສະແຕນເລດເນາະ. ໂຕນີ້ມັນຈະເຫຼັກປະສົມເນາະ ບໍ່ຂຶ້ນສະໜິມໂຕນີ້ເນາະ. ເຫຼັກຄ່ອນຂ້າງທີ່ວ່າເກຣດທັອບໆເນາະ. ອັນນີ້ກະເຮົາໄດ້ລັບຄົມຄືນແລ້ວເນາະ ໃຊ້ງານຄ່ອນຂ້າງຫຼາຍໂຕນີ້ເນາະ. ຊອຍຊີ້ນ ບໍ່ວ່າແຕ່ຊີ້ນງົວ ຊີ້ນຫຍັງເນາະ ຊີ້ນໝູ ຖືວ່າໃຊ້ງານດີໂຕນີ້ເນາະ. ຄົມທີ່ເຂົາເຈົ້າເປີດມາເນາະ ຈະເປັນຄົມແບບນີ້ເນາະ ເຂົາເອີ້ນຄົມຄອນແວັກເນາະ ເປັນໂຕ V ນະ. ອັນນີ້ເຮົາມາລັບໃໝ່ແລ້ວ ມັນກະບໍ່ຄືເຂົາເຈົ້າລັບໃສ່ແບບສາຍພານເນາະ ຄົມມັນກະທະເລີນ ມັນກະບໍ່ງາມຄືເຂົາເຈົ້າເປີດມາເນາະ ແຕ່ວ່າຄົມໃຊ້ງານໄດ້ເນາະ. ອັນນີ້ຍັກສາໂຕນີ້ເນາະ ກະໃຊ້ງານຢູ່ໂຕນີ້ເນາະ. ມີດພັບເນາະ ມີດພັບ ອັນນີ້ກະໃຊ້ງານມາໄດ້ 3-4 ປີແລ້ວເນາະ ໂຕນີ້ກະເລີຍເນາະ ເປັນຂອງແລນເນາະ. ໂຕນີ້ເປັນເຫຼັກ 12C27 ເນາະ ໂຕນີ້ເນາະ ເປັນລຸ້ນ 911 ເນາະ ມີ 910 911 ເນາະ. 910 ໃຫ້ເມຍໂຕນັ້ນນະ ໃຫ້ເມຍຖື. ອັນນີ້ 911 ແມ່ນເຮົາມາໃຊ້ເນາະ 910 ຈະເປັນສີດຳເນາະ ໂຕນີ້ເນາະ. ສະໄຕໃບມີດກະອັນດຽວກັນນີ້ເນາະ. ອັນນີ້ແມ່ນຂູດຂົນໄດ້ສະບາຍເນາະນີ້ເນາະ ແຖຂົນແຂນຂົນຂາໄດ້ສະບາຍນີ້ເນາະ ເປີດຄົມຫວານໆເລີຍນີ້ເນາະ. ຮັກສາຄົມດີໂຕນີ້ເນາະ ໃຊ້ງານຫຼາຍໂຕນີ້ກະໄດ້ເນາະ ຕິດໂຕຕິດຖົງຕະຫຼອດເນາະ ມີດໂຕນີ້. ກະມີປະມານນີ້ເນາະ ຍັງອີກເຫຼັ້ມໜຶ່ງທີ່ວ່າຍັງບໍ່ທັນໄດ້ເອົາມາຣີວິວໃຫ້ເນາະ ເອົາໄປປະໄວ້ສວນເນາະ. ອັນສິ່ງທີ່ມີໃຊ້ງານຢູ່ນີ້ກະ ອັນນີ້ບໍ່ຄ່ອຍໄດ້ໃຊ້ງານເນາະ ພວກນີ້ເນາະ ເນື່ອງຈາກວ່າອັນນີ້ມັນຂຶ້ນສະໜິມງ່າຍເນາະ. ຕອນນີ້ກະຍັງໂຕນີ້ເນາະ ໃຊ້ງານຢູ່ເນາະ ໂຕນີ້ ກັບອີກໂຕເຫຼັ້ມຢູ່ສວນນະ. ອັນນີ້ກະຕິດໂຕຢູ່ ອັນນີ້ກະໃຊ້ງານເນາະ. ມາຣີວິວໃຫ້ກັນເບິ່ງເນາະ ເພື່ອເປັນແນວທາງສຳລັບສາຍເດີນປ່າ ສາຍສະສົມເນາະ. ເລື່ອງລາຄານີ້ກະຫຼັກພັນເນາະ ອັນນີ້ຫຼັກຮ້ອຍ ອັນນີ້ກະຫຼັກພັນເນາະ ຫຼັກພັນ. ອັນນີ້ກະນ້ອງພັນໜ້ອຍໜຶ່ງເນາະ ຫຼັກຮ້ອຍນີ້ກະ 600-700 ເນາະ. ອັນນີ້ກະຫຼັກພັນເນາະ ຫຼັກພັນເນາະ ອັນນີ້ເນາະ. ຂ້າພະເຈົ້າຈະບໍ່ໄດ້ໃຊ້ມີດພາຍໃນເນາະ ມີດຕະຫຼາດເນາະ ຈະບໍ່ໄດ້ໃຊ້ເລີຍເນາະ. ສ່ວນຫຼາຍກະມາແຕ່ຝັ່ງໄທໝົດເນາະ ອັນນີ້ຊ່າງສັກຝັ່ງໄທເບິດເລີຍເນາະ. ແລ້ວກະເຫຼັກແຕ່ລະລຸ້ນນີ້ເປັນເຫຼັກມີເກຣດເນາະ ເຫຼັກມີເກຣດ ບໍ່ແມ່ນເຫຼັກຕະຫຼາດເນາະ. ເປັນຄົນທີ່ມັກຮັກເລື່ອງມີດເນາະ ເລື່ອງການສະສົມເນາະ. ບາງທີກະເຮົາມາເບິ່ງມາລູບກະຄືວ່າມາຊອຍເຈ້ຍ AC ຫຼິ້ນກະຖືວ່າຜ່ອນຄາຍໄປເນາະ. ເອົາ ມາປັນກັນເບິ່ງກັນຊົມເນາະ.